ບາຍດີເບິດທຸກຄົນເນາະ, ມື້ນີ້ເຮົາມີລົດຕູ້ມາແນະນຳເດີລູກຄ້າເດີ. ຄັນນີ້ເປັນລົດຕູ້ Hyundai H1 2015 ເກຍໂອໂຕ້ ຊ້າຍເດີມສູນລາວເນາະ, ລົດອອກສູນບ້ານເຮົາເດີ. ລາຄາເຕັມຢູ່ປະມານ 300 ກວ່າລ້ານເນາະ, ຄັນວ່າຜ່ອນຈ່າຍກ່ອນພຽງແຕ່ 100 ກວ່າ ກໍສາມາດອອກລົດໄດ້ແລ້ວເດີລູກຄ້າເດີ. ສີປອນເງິນງາມໆເນາະ, ລໍ້ແມັກເດີມມາແຕ່ໂຮງງານເດີ, ຢາງຍັງໃໝ່ຢູ່ລູກຄ້າເດີ. ອັນນີ້ມັນຕ້ອງໄດ້ເຂົ້າມາເບິ່ງຕົວຈິງເດີ ຕົວນີ້ເດີ. ຕົວນີ້ຈຸດພິເສດກໍຄືເນາະ ເປັນລົດຕູ້ໄຂປະຕູສອງຂ້າງເນາະ, ມີຂ້າງນັ້ນແດ່ ຂ້າງນັ້ນແດ່. ດຽວເຮົາໄຂຂ້າງນີ້ໃຫ້ເບິ່ງກ່ອນ. ນີ້ ຄັນນີ້ເລີຍ ຂໍ້ດີໄຂປະຕູງ່າຍໆເລີຍເດີລູກຄ້າເດີ. ດຽວທົດລອງໃຫ້ເບິ່ງອີກວັນໜຶ່ງ ເພາະວ່າຈຸດອ່ອນຂອງຫຼາຍຄັນເນາະ ລົດຕູ້ເນາະ ມັນມັກມີບັນຫາເລື່ອງລົດຕູ້ ເລື່ອງປະຕູ, ແຕ່ວ່າຕົວນີ້ໄຂງ່າຍໆເລີຍ. ນີ້ ນີ້ເຫັນບໍ່? ບໍ່ຫາໃຊ້ແຮງກໍໄຂໄດ້ລະນີ້. ອັນນີ້ບານທີໜຶ່ງເນາະ. ມາ ບານທີສອງເປັນບານທາງຫຼັງ ຕົວນີ້ນະ 12 ທີ່ນັ່ງເນາະ, ຈະມີເບາະສາມສີ່ແຖວເຕັມເລີຍເນາະ, ນັ່ງໄດ້ 12 ຄົນເນາະ. ແຕ່ຮູ້ກັນຢູ່ແລ້ວເນາະ ຄັນອັດນີ້ໄດ້ກາຍແນ່ນອນ. ແຕ່ວ່າຖ້າເຮົາເອົາໄປໃຊ້ຄອບຄົວເນາະ ແນະນຳ ບໍ່ແມ່ນແນະນຳ ເພາະເຫັນຫຼາຍໆຄັນທີ່ເພິ່ນຊື້ໄປແລ້ວ ເພິ່ນມັກເອົາເບາະຕົວນີ້ອອກ ເພື່ອເປັນບ່ອນໄວ້ເຄື່ອງໄວ້ຂອງເນາະ, ໄວ້ເພື່ອໃຫ້ມັນສະດວກໃນການໃຊ້ງານຂອງເຮົາເນາະ. ເພາະເບາະລົດຕູ້ມັນມີຫຼາຍທີ່ນັ່ງຢູ່ແລ້ວເນາະ, ເຫຼືອເຟືອຂອງການໃຊ້ງານເນາະ, ຄອບຄົວໃຫຍ່ຄອບຄົວນ້ອຍໄປໃສໄດ້ສະດວກສະບາຍແນ່ນອນເລີຍ. ຕາໄຟທ້າຍຍັງງາມໆເລີຍ. ຕົວນີ້ເນາະ ເປັນປະຕູບານທີສອງ ນີ້ ໄຂງ່າຍໆຄືກັນເລີຍທັງສອງບານເນາະ. ຖືວ່າຄຳວ່າລົດຕູ້ເນາະ ແນ່ນອນຢູ່ແລ້ວ ກວ້າງໃຫຍ່ສະບາຍ. ອັນນີ້ພັບຂຶ້ນໄດ້ເດີ ເພາະວ່າເພື່ອເວລາອັນມີຄົນເຂົ້າໄປທາງຫຼັງເນາະ ກໍສາມາດພັບຂຶ້ນໄດ້ ຫຼືວ່າຄົນເຕັມເຮົາກໍເອົາລົງໄດ້. ແຖວນີ້ກັບແຖວຕົວນີ້ຄືກັນເນາະ, ແຖວຂ້າງຫຼັງຈະບໍ່ມີຕົວກາງເນາະ. ເບາະກໍຍັງງາມໆເລີຍ. ກັບຂໍ້ດີຂອງລົດຕູ້ເນາະ ມັກທີ່ສຸດກໍຄືມີແອທຸກແຖວເລີຍ, ທຸກບ່ອນນັ່ງເນາະ, ທຸກບ່ອນ ໂຕໃດທີ່ມີບ່ອນນັ່ງແມ່ນເພິ່ນມີແອໃຫ້ເລີຍ. ຫາຍຫ່ວງ ບ້ານເຮົາເປັນບ້ານອາກາດຮ້ອນຢູ່ແລ້ວເນາະ, ຖືວ່າມີແອທຸກແຖວໃຫ້ ຖືວ່າເປັນຂໍ້ດີຫຼາຍໆເລີຍ. ເຮັດໃຫ້ເຮົາສະບາຍແຫຼະ ມັນເຢັນ ນອນຫຼັບໄດ້ສະບາຍ. ເບາະກໍສາມາດອີງໄດ້ເຕັມທີ່ເນາະ, ຢຽດຂາກໍໂອເຄຢູ່ ແຕ່ວ່າຖ້ານັ່ງຫຼາຍຄົນກໍຕ້ອງໄດ້ປັບຕາມສະລີລະຂອງຄົນ ເອົາໃຫ້ມັນຢູ່ໃນເໝາະສົມ ບໍ່ໃຫ້ໄປຂັບຜູ້ອື່ນ. ດ້ານຫຼັງຍັງຫຍັງແດ່? ເບິ່ງດູ ລອງເຂົ້າມາເບິ່ງຂ້າງໃນ. ນີ້ ເຂົ້າມາໄດ້ບໍ່? ນີ້ເດ້ ຂ້າງຫຼັງຍັງສະບາຍ ສະບາຍເລີຍ. ຄັນບໍ່ເອົາເຄື່ອງອອກນັ່ງສະບາຍເນາະ ເອົາໄປ. ແລະຂໍ້ດີຂອງລົດຕູ້ກໍຄືວ່າ ຊ່ວງນີ້ແຂກຫຼາຍເນາະ, ຄົນຕ່າງດ້າວບ້ານຕ່າງເມືອງມາບ້ານເຮົາຫຼາຍ ກໍສາມາດເອົາໄປຮັບແຂກໄດ້ເນາະ, ເອົາໄປຮັບແຂກ. ເຂົາຮ້ອງວ່າລໍ້ໝູນແລ້ວໄດ້ເງິນເນາະ, ບໍ່ຄືຫຼາຍໆລຸ້ນລໍ້ໝູນມີແຕ່ເສຍເງິນ, ແຕ່ຕົວນີ້ລໍ້ໝູນເອົາໄປຫາເງິນໄດ້. ດຽວເຮົາເບິ່ງທາງໜ້ານຳກັນ. ນີ້ທາງໜ້າ ຖືວ່າຄັນນີ້ໃໝ່ຫຼາຍເລີຍ ງາມໆເລີຍ. ກິໂລແມັດແລ່ນພຽງແຕ່ 30,000 ກວ່າກິໂລແລ້ວລູກຄ້າເດີ. ຈໍເດີມມານຳໂຮງງານເນາະ. ໂຕນີ້ເປັນເກຍໂອໂຕ້, ເກຍໂອໂຕ້ກໍຄືຮູ້ກັນຢູ່ແລ້ວເນາະ ເປັນສອງລະບົບເນາະ, ມີເລກລົບກັບເລກບວກ, ກໍຄືວ່າເວລາເຮົາດຶງລົງມາຂຶ້ນພູລົງຫ້ວຍ ເວລາເຮົາຢາກທັອບສະປີດ ເຮົາສາມາດຫຼິ້ນເລກໂຕນີ້ໄດ້ເນາະ, ຄ້າຍໆຄືເກຍກະປຸກເລີຍເນາະ, ຕ່າງແຕ່ວ່າບໍ່ມີຄາດ ເຮັດໃຫ້ເຮົາສະບາຍ. ມີແຕ່ຄັນເລັ່ງກັບເບກ ຖືວ່າສະບາຍຫັ້ນແຫຼະ ສຳລັບສ່ວນໂຕເປັນຄົນມັກເກຍໂອໂຕ້ຢູ່ແລ້ວເນາະ. ຕົວນີ້ພັບຂຶ້ນພັບລົງໄດ້, ຄັນວ່າມີຄົນຫຼາຍເນາະ ກໍສາມາດໃຊ້ໄດ້, ເດັກນ້ອຍນັ່ງໄດ້ ຜູ້ໃຫຍ່ນັ່ງໄດ້, ຕູດໄປອີກໜ້ອຍໜຶ່ງໄດ້. ແຕ່ວ່າຄັນນັ່ງສອງຄົນກໍເປັນບ່ອນໄວ້ຈອກໄວ້ຫຍັງໄດ້ເນາະ. ເບິ່ງເດີ ໜ້າຈະບໍ່ມີຫຍັງ, ດຽວມາຟັງສຽງສະຕາດນຳກັນ. ຄັນນີ້ແລ່ນນ້ອຍໜ້ອຍເນາະ, ກິໂລແມັດ 39,000 ກິໂລລູກຄ້າເດີ. ຫຼາຍຄົນສົງໄສວ່າຄືຂີ່ໜ້ອຍແທ້, ອັນນີ້ຫັ້ນຕ້ອງໃຫ້ມາລອງຕົວຈິງເນາະວ່າ ກິໂລແມັດກັບສະພາບລົດມັນຈະສອດຄ່ອງກັນຢູ່ແລ້ວ. ເວລາເຮົາມາຂີ່ ເຮົາຈະຮູ້ສຶກ ເຮົາຈະສຳຜັດຄວາມຮູ້ສຶກຂອງເຮົາໄດ້ຢູ່ແລ້ວເນາະ. ມາເບິ່ງຫ້ອງເຄື່ອງນຳກັນ. ເນາະ ສຽງໂຄດນິ້ມເລີຍນີ້, ສະຕາດແລ້ວນີ້ລູກຄ້າ. ນີ້ ສຽງໂຄດເບົາໂຄດນິ້ມເລີຍລົດຄັນນີ້ນະ, ສົມກັບທີ່ເພິ່ນໃຊ້ກິໂລແມັດນ້ອຍໜ້ອຍແຫຼະ. ເຄື່ອງເປັນເຄື່ອງຄວາມເລັວເນາະ CRDI ເກຍໂອໂຕ້ເນາະ, ຈັກກະສ່ວນສູນລາວ. ຮຽບຮ້ອຍ, ຕາໄຟໜ້າງາມໆເນາະ, ກະຈັງໜ້າໂຄຣມຽມ. ລົດຮ້ານເຮົາເນາະ ຊື້ເອກະສານເຮົາຄົບ ພ້ອມໂອນທຸກຄັນເນາະ. ໃຜມັກປ້າຍຂາວໃສ່ປ້າຍຂາວ ປ່ຽນເປັນນະຄອນຫຼວງໃຫ້, ໃຜມັກປ້າຍເຫຼືອງເຮົາປ່ຽນເປັນປ້າຍເຫຼືອງໃຫ້ເນາະ. ສຳລັບທ່ານໃດທີ່ສົນໃຈເນາະ ລອງເຂົ້າຕິດຕໍ່ສອບຖາມກັນ ເຂົ້າມາເບິ່ງລົດ ມາລອງລົດນຳເຮົາໄດ້ເນາະ. ເຮົາໃຫ້ລອງຂີ່ລອງຂັບໄດ້ຕາມສະບາຍເນາະ, ພໍໃຈແລ້ວຄ່ອຍຊື້ເດີລູກຄ້າເດີ. ລົດຄັນນີ້ເນາະ ເຮົາຈະເອົາໄປຈອດຢູ່ສາຂາບ້ານໜອງບຶກເດີ, ຢູ່ໄຟແດງບ້ານໜອງບຶກ. ໄຟແດງເສັ້ນໂຕຕັດລົງໄປພົງຊັບເນາະ, ຫ່າງຈາກໄຟແດງທາງດ່ວນປະມານ 1 ກິໂລເນາະ. ສາມາດມາເບິ່ງມາລອງຂັບໄດ້ ຕິດຕໍ່ສອບຖາມເຮົາໄດ້ເນາະ. ດຽວເຮົາແປະຂໍ້ມູນການຕິດຕໍ່ໃຫ້ເດີລູກຄ້າເດີ. ໄປ.